ການກໍ່ສ້າງເພິ່ນນີ້ກໍຖືວ່າໄວພໍສົມຄວນເດ້ ຖືວ່າຖືຊ່ອງວິຖີລາວທົ່ວໄປ ກໍເມື່ອກ່ອນກໍໄດ້ມາອັບເດດ ກໍຖືວ່າເກືອບໄດ້ເດືອນປາຍ. ໂອ້ ໝຸນ ຜູ້ຊົມເອີຍ ໂອນເອນ ໂອນເອນຫັ້ນນະນີ້ ເປັນໂອນຊານີ້ ນີ້ ເຫັນບໍ່? ແຕ່ວ່າຢູ່ໃນຊ່ວງບໍ່ທັນກໍ່ສ້າງສຳເລັດເທື່ອ ແຕ່ວ່າໃນຈຸດພື້ນຫັ້ນເພິ່ນກໍໄດ້ເອົາແຜ່ນຢາງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບວິຖີລາວທົ່ວໄປ ພົບກັນອີກແລ້ວ. ມື້ນີ້ຈະນຳພາຜູ້ຊົມໄປຮັບຊົມບັນຍາກາດໃນຍາມຫົວແລງຢູ່ທີ່ນີ້ແຫຼະ ວົງວຽນ ວົນໄປວຽນມາຢູ່ຂອບເຂດພາກສັ້ນທີ່ນະຄອນຫຼວງວຽງຈັນ. ມື້ນີ້ກໍຈະມາອັບເດດ ຫຼືວ່າມາເບິ່ງການກໍ່ສ້າງຕ່າງໆຢູ່ໃນນີ້ ຊຶ່ງເປັນສູນການຄ້າເຊິງໂປ ຢູ່ຂອບເຂດອັນນ່າເບື້ອງໜ້າພາກສັ້ນ. ໂອ້ ກໍຖືວ່າການກໍ່ສ້າງຂອງເພິ່ນກໍຖືວ່າໄວພໍສົມຄວນນີ້ ທີ່ຜູ້ຊົມເຫັນຢູ່ໃນນີ້. ບັດນີ້ຂ້າພະເຈົ້າຈະພາຜູ້ຊົມໄປທາງເບື້ອງທາງຫຼັງພາກສັ້ນ. ຂ່າວມາວ່າເພິ່ນໄດ້ມີການຕິດຕັ້ງ ຫຼືວ່າເປັນບ່ອນແລນມາກເດັກນ້ອຍທີ່ຢູ່ທາງເບື້ອງຫຼັງພາກສັ້ນລະ. ສ່ວນວ່າບັນຍາກາດຫັ້ນຈະເປັນແນວໃດນີ້ ຂ້າພະເຈົ້າຈະຍ່າງອອກໄປທາງເບື້ອງນີ້ພີ້ກ່ອນ ອອກໄປທາງເບື້ອງນີ້ ແລ້ວຈັ່ງຊິເຂົ້າໄປທາງເບື້ອງຫຼັງພາກສັ້ນ. ເພິ່ນວ່າໄດ້ມີການຕິດຕັ້ງສວນຫຼິ້ນເດັກນ້ອຍຢູ່ໃນຈຸດນັ້ນ ວ່າຈະເປັນແບບໃດ. ໄປ ກໍຖືວ່າຈະຍ່າງໄປຕາມຖະໜົນຄູວຽງນີ້ກ່ອນ ແລ້ວຈະໄປເຂົ້າທາງເບື້ອງທາງໜ້າພຸ້ນເຂົ້າມາ. ກໍອີກໜຶ່ງຈຸດນີ້ ສັງເກດເບິ່ງ ສູນການຄ້າທີ່ເພິ່ນໄດ້ກໍ່ສ້າງຂຶ້ນຫຼາຍໆຊັ້ນນີ້ ກໍຈະເປັນອັນນ່າ ເຊິງໂປວັນນະ ຄືຄະລືຫາດລະດັບໂລກ. ກໍຖືວ່າສູງຢູ່ 130 ແມັດນັ້ນເອງ ຢູ່ໃນຈຸດຢູ່ທີ່ອັນນ່າ ຕິດກັບຖະໜົນຄູວຽງ ກົງກັນຂ້າມກັບພາກສັ້ນນີ້ເອງ. ເຫັນບໍ່? ຊຶ່ງມີຄວາມສູງຢູ່ 130 ແມັດ. ໂອ້ ກໍຖືວ່າສູງກວ່າພໍສົມຄວນ. ນີ້ ຈຸດນີ້ພາຍຫຼັງກໍ່ສ້າງສຳເລັດແລ້ວ ກໍຄືວ່າຈະເຫັນເປັນແບບທີ່ຮູບຈຳລອງທີ່ຜູ້ຊົມເຫັນຢູ່ໃນນັ້ນ. ກໍມີແຕ່ຕິດຕາມຕອນຕໍ່ໄປວ່າຈະໄດ້ມີການອັບເດດບັນຍາກາດສູນການຄ້າຢູ່ທີ່ນະຄອນຫຼວງວຽງຈັນໃນປັດຈຸບັນນີ້ມາໃຫ້ຜູ້ຊົມໄດ້ຮັບຊົມ. ມື້ນີ້ກໍເປັນວັນທີ 17 ເດືອນ 8 ປີ 2026 ຕອນນີ້ກໍເວລາ 17 ໂມງ 36 ນາທີ ຂອງວັນທີ 17 ເດືອນ 8 ປີ 2026. ບັດນີ້ຈະຍ່າງໄປຕາມແຄມຖະໜົນຄູວຽງ ແລ້ວຈະໄປເຂົ້າທາງເບື້ອງທາງໜ້າພຸ້ນ ໄປເບິ່ງຈຸດທີ່ວ່າເພິ່ນຈະໄດ້ກໍ່ສ້າງແລນມາກ ຫຼືວ່າບ່ອນຫຼິ້ນເດັກນ້ອຍ. ໂອ້ ມາສັງເກດເບິ່ງແລ້ວ ການກໍ່ສ້າງເພິ່ນນີ້ກໍຖືວ່າໄວພໍສົມຄວນເດ້ ຖືວ່າຖືຊ່ອງວິຖີລາວທົ່ວໄປ ກໍເມື່ອກ່ອນກໍໄດ້ມາອັບເດດ ກໍຖືວ່າເກືອບໄດ້ເດືອນປາຍແລ້ວແຫຼະ ບໍ່ໄດ້ມາ. ມື້ນີ້ກໍໄດ້ມາເບິ່ງອີກຮອບ ໃນຍາມຄ້າຍຄ່ຳລົງແລງ ເພາະວ່າຝົນກໍບໍ່ຕົກແດ່ ກໍຖືວ່າເປັນອີກໜຶ່ງສະດວກສະບາຍໃນການໄປມາ. ຝົນກໍໄດ້ເຊົາຕົກເກືອບໜຶ່ງອາທິດກວ່າໆແລ້ວ ຕອນນີ້ກໍໄດ້ວ່າໄດ້ມີໂອກາດໄດ້ມາຮັບຊົມແບບຊີ້. ໄປ ຍ່າງຕໍ່ໄປ. ຍ້າຍໄປຕາມອັນນ່ານີ້ລະ ຂອບເຂດບໍລິເວນນີ້ ໃນຍາມຄ້າຍຄ່ຳລົງແລງ ກໍຄືວ່າໃນທີ່ຜູ້ຊົມເຫັນ ກໍຖືວ່າເປັນອີກໜຶ່ງບັນຍາກາດທີ່ມາຍ່າງໄປຍ່າງມາ ກໍສ່ຳກັບອອກກຳລັງກາຍໜຶ່ງ. ຖືວ່າໃນຊ່ວງນີ້ກໍຖືວ່າໃກ້ຈະເປີດອັນນ່າ ສົກຮຽນປີ 2026 ແລະ 2027 ຂອງນ້ອງໆນັກຮຽນ. ຕອນນີ້ກໍຖືວ່າໃກ້ໆຈະເປີດແລ້ວ ອີກ 2 ອາທິດກໍຈະໄດ້ມີການເປີດສົກຮຽນຂຶ້ນມາ. ກໍຖືວ່າລົດນີ້ບໍ່ທັນຫຼາຍປານໃດ ພາຍຫຼັງທີ່ເປີດສົກຮຽນແລ້ວກໍຈະລົດຕິດຫຼາຍກວ່ານີ້. ບໍ່ ທາງທີ່ຜູ້ຊົມເຫັນນີ້ກໍຈະເປັນພາກສັ້ນ ເຊິ່ງເປັນສູນການຄ້າທີ່ວ່າຍິ່ງໃຫຍ່ຢູ່ທີ່ນະຄອນຫຼວງວຽງຈັນ ບ້ານດອນຈັນເພິ່ນວ່າ. ວ່າອອກໄປຮອບນີ້ກໍຈະໄປສອດພຸ້ນໃນສີເມືອງເດ້ ທາງເບື້ອງກົງກັນຂ້າມນີ້ກໍເປັນບ້ານສີເມືອງ ເປັນບ້ານສີເມືອງທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ ຕ້ອງຂໍໂທດຂໍອະໄພ. ອອກໄປນີ້ກໍໄປສອດພຸ້ນ ຖະໜົນເສັ້ນລອງ ຖະໜົນສາມແສນໄທ. ບັນຍາກາດຢູ່ໃນຖະໜົນຄູວຽງ ສັງເກດເບິ່ງຈຸດນີ້ ເພິ່ນກໍຍັງຮັກສາຕົ້ນໄມ້ໄວ້ຄືເກົ່ານີ້ ເປັນຕົ້ນຫຳງົວນີ້ ລະມັດລະວັງນີ້ ມັນເປັນໝາກຫຼາຍເດ້ຫັ້ນ ຢ້ານແຕ່ມັນຫຼົ່ນຕົກລົງມາຫັ້ນແຫຼະ. ຫຼົ່ນຕົກໃສ່ລົດວ່າຊີ້. ຖ້າວ່າເປັນມື້ປົກກະຕິກໍຈະເປັນປະມານນີ້ຜູ້ຊົມເອີຍ. ຖ້າວ່າເປັນມື້ອັນນ່າ ທີ່ວ່າມີງານຕ່າງໆທີ່ຈັດຂຶ້ນຢູ່ໃນທີ່ພາກສັ້ນນີ້ ກໍຖືວ່າລະເຄາະແຖວວຽງຈັນເຊັນເຕີ ກໍຈະມີລົດຫຼາຍກວ່ານີ້. ແຕ່ວ່າດົນໆເພິ່ນຈັດເທື່ອໜຶ່ງດອກ ກໍມີແຕ່ຕິດຕາມຊ່ອງວິຖີລາວທົ່ວໄປ ກໍຈະໄດ້ມີການອັບເດດ ຈັດສັນສັນຫາມາໃຫ້ຜູ້ຊົມໄດ້ຮັບຊົມ. ບັດນີ້ກໍຈະໄດ້ເຂົ້າໄປທາງເບື້ອງໃນກ່ອນ. ນີ້ ຂ້າພະເຈົ້າກໍບໍ່ໄດ້ມາທາງນີ້ຈັກເທື່ອ. ບັດນີ້ກໍຈະໄດ້ມີພາຜູ້ຊົມມາເລາະອ້ອມຮອບຂອບເຂດບໍລິເວນນີ້ກ່ອນ ໄປເບິ່ງຈຸດທາງເບື້ອງໃນ. ມາແຕ່ລະເທື່ອມາມືດມາຄ່ຳເດ້ຜູ້ຊົມ. ມື້ນີ້ກໍຖືວ່າຍັງຊິສວຍໆ. ນີ້ເຂົ້າໄປທາງເບື້ອງນີ້ ເຂົ້າໄປ ກໍຈະເຂົ້າໄປທາງຈຸດບໍລິເວນທາງນີ້ ກໍຈະເປັນບ່ອນຈອດລົດ ຝາກລົດ ບໍ່ໄດ້ເສຍເງິນດອກ ເປັນບ່ອນຈອດລົດຂອງແຂກ ທີ່ວ່າກໍລູກຄ້າຕ່າງໆທີ່ມາທ່ຽວມາຊົມນີ້ ກໍໄດ້ຈອດຢູ່ໃນບໍລິເວນນີ້. ໄປ ເຂົ້າໄປໃນ ບັດນີ້ຈະເຂົ້າໄປທາງເບື້ອງນີ້ ແນມໄປທາງເບື້ອງນີ້ກໍຖືວ່າເຫັນອີກໜຶ່ງສະຖານທີ່ທີ່ວ່າເປັນບ່ອນສູນການຄ້ານີ້ແຫຼະ ຢູ່ທີ່ໃຈກາງນະຄອນຫຼວງວຽງຈັນ ທີ່ຫຼາຍຄົນຮູ້ດີ ກໍຄືພາກຊັນ ແລະ ວຽງຈັນເຊັນເຕີນີ້ເອງ. ໄປ ເຂົ້າໄປທາງເບື້ອງໃນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດ ທີ່ຊ່ວຍເສຍສະໜັບສະໜູນຊ່ອງຢູທູບສະຫວັດບັນນາດ້ວຍດີສະເໝີມາ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ຜ່ານມາກໍຂ້າພະເຈົ້າກໍບໍ່ໄດ້ເຂົ້າມາທາງນີ້ຈັກເທື່ອ ສ່ວນຫຼາຍເຂົ້າແຕ່ໄປທາງເບື້ອງໜ້າພຸ້ນ ຈຸດທີ່ເດີ່ນທາງຫຼັງພາກຊັນນັ້ນເອງ. ມື້ນີ້ກໍຖືວ່າໄດ້ມີໂອກາດໄດ້ພາ FC ມາຮັບຊົມຈຸດດັ່ງກ່າວນີ້. ນີ້ເຮົາຈະເຂົ້າໄປທາງນີ້ກໍໄດ້ ຈະເປັນຊັ້ນທີ 1 ນີ້ ເຂົ້າໄປນີ້ກໍໄດ້ ເປັນຊັ້ນທີ 1. ໄປເບິ່ງກ່ອນ. ອໍ ໃນຈຸດເຊິ່ງມື້ນີ້ກໍຈະເປັນດອກໄມ້ສົດ ແມ່ນຫຍັງ ຮ້ານດອກໄມ້ຊື່ໆ ກໍໄດ້ເປັນຂອງຍີ່ປຸ່ນ ເປັນດອກໄມ້ສົດຢູ່ຈຸດ ຕອນນີ້ກໍໄດ້ຍ່າງມາທາງເບື້ອງຫຼັງ. ອໍ ຫັ້ນ ກຳລັງປະກອບ ຜູ້ຊົມເອີຍ ເຫັນແທ້ໆ ຢູ່ທາງເບື້ອງຫຼັງພາກຊັນເດີ ກໍຖືວ່າຄ່ອນຂ້າງຈະເປັນແບບແລນມາກເລັກນ້ອຍ ຄ່ອນຂ້າງສົມບູນແຫຼະ ເພິ່ນກໍໄດ້ຈັບນັອດແໜ້ນໆ ຖືວ່າເປັນອີກໜຶ່ງສະຖານທີ່ປັບຈາກພື້ນທີ່ວ່າງມາເປັນບ່ອນແລນມາກເລັກນ້ອຍນີ້ເອງ ກໍຢູ່ໃນຊ່ວງກຳລັງຕິດຕັ້ງເດ້ຜູ້ຊົມ ເພາະວ່າອຸປະກອນຕ່າງໆກໍຍັງເປັນແກັດເປັນແກັດຢູ່ໃນນັ້ນ. ຂ້າພະເຈົ້າຈະຍ່າງໄປທາງນີ້ ແລ້ວໄປຊັ້ນເທິງແນມລົງມາ ເພື່ອຈະໄດ້ພາບບັນຍາກາດສູງໆ ສວຍໆ ມາໃຫ້ຊົມນັ້ນເອງ. ອໍ ໄດ້ຍິນແຕ່ຂ່າວໆມາ ບັດນີ້ກໍຊ່ອງວິຖີລາວທົ່ວໄປກໍໄດ້ມາເກັບພາບໂຕຈິງ ໃຫ້ຜູ້ຊົມໄດ້ຮັບຊົມຢູ່ໃນຈຸດນີ້ ນີ້ບະ ຢູ່ໃນຊ່ວງກຳລັງຕິດຕັ້ງ ພາຍຫຼັງກໍ່ສ້າງສຳເລັດ ຕິດຕັ້ງສຳເລັດແລ້ວ ກໍຈະນຳສະເໜີໃຫ້ຜູ້ຊົມອີກເທື່ອໜຶ່ງວ່າເພິ່ນຈະມີການເປີດຊ່ວງໃດ ມື້ໃດ ເດືອນໃດຫັ້ນເອງ. ອໍ ສຳເລັດຫຼາຍແລ້ວເດ້ນີ້ ບໍ່ດົນເພິ່ນກໍຈະເປີດໃນການນຳໃຊ້. ນີ້ກໍຈະເປັນ ອໍ ແມ່ນຫຍັງອັນນີ້ ເຮືອບໍ່ນີ້? ໂອ້ ໝູນ ຜູ້ຊົມເອີຍ ໂອນເອນ ໂອນເອນຫັ້ນນະນີ້ ເປັນໂອນຊານີ້ ໂອນຊານີ້ມີເຊບຕີ້ ສາຍຮັດ ແລ້ວກໍຂີ່ໂອນໄປໂອນມາ. ກໍຖືວ່າມີແຕ່ຕິດຕາມຕອນຕໍ່ໄປ ພາຍຫຼັງເພິ່ນເປີດການນຳໃຊ້ນີ້. ມາຈຸດນີ້ກໍຈະເປັນ ອໍ ຫໍເອຟເຟວ ຈາກປາຣີ ຍົກປາຣີມາຢູ່ນີ້ ຫໍເອຟເຟວ. ອໍ ຈະມີລົດໄຟເຫາະເຫີນ ເຈີດຂຶ້ນເຈີດລົງຢູ່ໃນນີ້. ບະ ອົດໃຈລໍ ຄິດວ່າເພິ່ນຕ້ອງກໍ່ສ້າງສຳເລັດກ່ອນວັນທີ 1 ເດືອນ 9 ຫຼືວ່າອາດຈະເປີດມື້ວັນທີ 1 ເດືອນ 9 ເປັນມື້ເປີດສົກຮຽນຂອງນັກຮຽນນີ້ເອງ. ມາສັງເກດອຸປະກອນທີ່ເພິ່ນເອົາມາຕິດຕັ້ງນີ້ວ່າແບບແກະສົບໃໝ່ໆເລີຍ ນີ້ເຫັນບໍ່? ນີ້ກໍຈະເປັນອີຫຍັງ ຂີ່ໃນນີ້ ກະດົງກະເດັ່ງນະ ປິ່ນໝູນໄປໝູນມາ 360 ນະ ຕ້ອງຈັບດີໆ ຈັບຢູ່ຮາວຫັ້ນ ໃຜຈັບບໍ່ດີກໍຕົກເທົ່ານັ້ນ. ນີ້ ເບິ່ງກ່ອນ ພາຍຫຼັງເປີດການນຳໃຊ້ ຂ້າພະເຈົ້າກໍຈະລອງບໍລິການນຳເພິ່ນເບິ່ງວ່າຈະເປັນແບບໃດ. ເຫັນແຕ່ເຂົາເຈົ້າຂີ່ ອໍ ສວຍງາມ. ນີ້ກໍຖືວ່າ ໂອ້ ມາສັງເກດເພິ່ນກໍໄດ້ຕິດຕັ້ງສຳເລັດ ອັນນ່າ ສ່ວນຫຼາຍແຫຼະ ໂດຍລວມ. ອໍ ຈຸດນີ້ກໍຈະເປັນລົດໄຟນີ້ຂຶ້ນ ກອດກ່ຽວງູໄປລອດພື້ນຢູ່ໃນ ຫໍເອເຟວ. ໃນຈຸດທາງເບື້ອງທາງນີ້ກໍຈະເປັນອີ່ຫຍັງອັນນີ້ ໝຸນ ເປັນມ້າໝຸນ ໝຸນວູນໄປເອນມາປະມານນີ້ລະ. ໂອ້ ບັດເພິ່ນເປີດຕົວຈິງກໍຈະໄດ້ມີການມາອັບເດດໃຫ້ຜູ້ຊົມໄດ້ຮັບຊົມອີກທີ. ນອກຈາກນັ້ນແລ້ວເພິ່ນກໍເຮັດໃຫ້ເປັນປະຕູເຂົ້າທາງເບື້ອງນີ້ເລີຍ ເຫັນບໍ່ ເປັນປະຕູເຂົ້າ ເອີ້ນວ່າບີດັກ ຫຼືບ້ານເປັດເນາະ. ຂ້າພະເຈົ້າກໍເດົາໄປຊື່ໆເດີ ບໍ່ແມ່ນດອກ. ໃນນີ້ກໍຈະເປັນບີດັກ ຈະເປັນອັນນ່າ ເຮືອຕົວເປັດນັ້ນແຫຼະ ບີດັກ. ຂຶ້ນໄປກໍຈະໝຸນໂອນເອນ ໂອນເອນໄປມານີ້ ຕູດຂຶ້ນຕູດລົງນີ້ ສັງເກດເບິ່ງ ກໍຖືວ່າເປັນອີກໜຶ່ງຈຸດຫຼິ້ນການບໍລິການຂອງເພິ່ນຢູ່ໃນແຫ່ງນີ້. ກໍຖືວ່າຢູ່ໃນງານບຸນນະມັດສະການພະທາດຫຼວງ ບຸນຊ່ວງເຮືອ ກໍເຄີຍເຫັນລະ ເປັນເປັດໃຫຍ່ຊີ້ນະ ກໍຖືວ່າຕ້ອງແມ່ນຜູ້ທີ່ວ່າໃຈແຂງແທ້ໆ. ຖ້າວ່າຜູ້ທີ່ເປັນໂລກຫົວໃຈນີ້ຫ້າມຂີ່ເດັດຂາດ ເພາະວ່າມັນໂອນເອນໄປມາແຮງພໍສົມຄວນເດ້. ຕູດໜ້າຕູດຫຼັງນະ ເປັນເຮືອແບບຊີ້ນະ ກູດູກົກດົກ. ໃນສ່ວນເບື້ອງນີ້ກໍຈະເປັນມ້າໝຸນເດັກນ້ອຍສະເພາະຢູ່ໃນນີ້ ເຂົ້າໄປນີ້ຈະເປັນເດັກນ້ອຍ ເດັກນ້ອຍຜູ້ໃຫຍ່ອື່ນໆ. ອໍ ສວຍງາມ ສວຍງາມ. ພາຍຫຼັງກໍ່ສ້າງສຳເລັດແລ້ວນີ້ ຖືວ່າເດັກນ້ອຍນີ້ເຕັມລະ ເພາະວ່າດຽວນີ້ກໍມີຫຼາຍຈຸດຫຼາຍບ່ອນສະຖານທີ່ຫຼິ້ນຢູ່ໃນນະຄອນຫຼວງວຽງຈັນ ບໍ່ວ່າຢູ່ໃນຊັ້ນ 4 ວຽງຈັນເຊັນເຕີ ຢູ່ໄອເຕັກ ຊັ້ນ 4 ໄອເຕັກນີ້ ກໍຖືວ່າມີບ່ອນຫຼິ້ນເດັກນ້ອຍຫຼາຍລະ ກໍສຸດແລ້ວແຕ່ວ່າໃຜຢາກເລືອກຫຼິ້ນແຕ່ລະຈຸດ ແຕ່ລະໝ່ອງ ແຕ່ລະບ່ອນ. ນອກຈາກນັ້ນແລ້ວ ມາໃໝ່ໆລ່າສຸດນີ້ກໍຢູ່ໃນອັນນ່າ ກອກເມກາປະຕູໄຊນັ້ນເອງ ກໍໄດ້ມີຈຸດເປີດທີ່ວ່າບ່ອນຫຼິ້ນເດັກນ້ອຍ. ບັດນີ້ຂ້າພະເຈົ້າຈະຂຶ້ນໄປຊັ້ນເທິງແນມລົງມາກ່ອນ ບັດນີ້ພຸ້ນຈະຂຶ້ນໄປທາງເບື້ອງນີ້ ເພາະວ່າຕອນນີ້ກໍຍັງສີແລງໆແດ່ ກໍເລີຍວ່າຈະໄດ້ພາບມຸມສູງມຸມກວ້າງມາໃຫ້ຜູ້ຊົມໄດ້ຮັບຊົມນັ້ນເອງ. ນີ້ຂ້າພະເຈົ້າຈະຂຶ້ນໄປພີ້ ຊັ້ນທີ 1 2 3 4 ຮອດຊັ້ນທີ 5 ຂ້າພະເຈົ້າຈະຂຶ້ນໄປຊັ້ນທີ 5. ຕອນນີ້ຂ້າພະເຈົ້າຈະຂຶ້ນໄປຊັ້ນທີ 5 ແລະແນມລົງມາເບິ່ງ. ໂອ້ ເຫັນບໍ່? ເພິ່ນກໍຢູ່ໃນຊ່ວງໃກ້ຈະສຳເລັດ ເພິ່ນກໍໄດ້ຕິດຕັ້ງໄປເລື້ອຍໆ ແບບນີ້ໄດ້ຮັບຊົມຮັບເບິ່ງນຳກັນ. ກໍຊ່ອງວິຖີລາວທົ່ວໄປກໍຈະໄດ້ເກັບພາບແຕ່ລະໄລຍະມາໃຫ້ຜູ້ຊົມໄດ້ຮັບຊົມນັ້ນເອງ. ສັງເກດເບິ່ງ ເປັນແບບມຸມກວ້າງໆ ນີ້ຄືວ່າເປັນອີກຈຸດໜຶ່ງສະຖານທີ່ຢູ່ເບື້ອງຫຼັງພາກຊັ້ນທີ່ນະຄອນຫຼວງວຽງຈັນ. ໄປ ຂຶ້ນໄປຊັ້ນເທິງຕໍ່. ກໍຕ້ອງຂໍໂທດຂໍອະໄພ ສຽງຢາກເປັນຫວັດແດ່ມື້ນີ້ ເປັນຫວັດແດ່ໜ້ອຍໜຶ່ງຜູ້ຊົມເອີຍ. ໂອ້ໂທ້ ມີຈຸດຫຼິ້ນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຈັດແປດຈຸດຫຼິ້ນ. ພຸ້ນກໍກຳລັງກະກຽມລະ ຕິດຕັ້ງລະຈຸດນັ້ນ. ໂດຍລວມກໍຈະເປັນປະມານນີ້. ຖ້າວ່າກໍ່ສ້າງສຳເລັດແລ້ວນີ້ ຖືວ່າກໍຈະມີຄົນມາຫຼິ້ນຫຼາຍແຫຼະ. ໄປ ຂຶ້ນໄປຊັ້ນທີ 3. ນີ້ຈະເປັນຊັ້ນທີ 2 ທ່ານຜູ້ຊົມເນາະ ເປັນຊັ້ນທີ 2 ພາກຊັ້ນ ຊັ້ນທີ 2. ກໍຖືວ່າຢູ່ໃນນີ້ ໂອ້ ມີຫຼາຍຮ້ານບໍ່ໄດ້ເປີດ. ໄປຊັ້ນທີ 2 ຕໍ່ ໄປຊັ້ນທີ 3. ຂ້າພະເຈົ້າຈະຂຶ້ນໄປຮອດຊັ້ນທີ 5 ແນມລົງມາບາດນີ້. ນີ້ ເປັນພາບມຸມສູງ ຫຼືວ່າເຮົາຈະແນມໄປພຸ້ນກໍໄດ້ ເຮົາຈະຂຶ້ນໄປພຸ້ນກໍໄດ້ ໄປຮອດຢູ່ເທິງພຸ້ນບໍ ສຸດເປັນຊັ້ນດາດຟ້າຢູ່ຈຸດເບື້ອງນັ້ນ. ນີ້ກໍຄືວ່າເປັນປ້າຍໂຄສະນາຂອງເພິ່ນ ຊື່ວ່າ Representing Laos ນີ້ In Dialogue with the World ເພິ່ນຈະມີການໂຄສະນາຕ່າງໆຢູ່ໃນປ້າຍແຫ່ງນັ້ນ ເຫັນບໍ່? ເພື່ອວ່າຈະເປັນປ້າຍໂຄສະນາໃນອະນາຄົດ ເປັນຕຶກຕ່າງໆນະ. ອີກໜຶ່ງມຸມທີ່ວ່າເຮົາແນມເບື້ອງເທິງລົງໄປກໍຈະເປັນປະມານນີ້ ເຫັນບໍ່? ແຕ່ວ່າຢູ່ໃນຊ່ວງບໍ່ທັນກໍ່ສ້າງສຳເລັດເທື່ອ ແຕ່ວ່າໃນຈຸດພື້ນຫັ້ນເພິ່ນກໍໄດ້ເອົາແຜ່ນຢາງເດ້ປູ ເພື່ອວ່າການໄປການມາ ຍ່າງໄປຍ່າງມາຂອງຜູ້ເລັກເດັກນ້ອຍກໍຖືວ່າໄປມາໄດ້ສະດວກວ່າຊັ້ນຊະ. ນອກຈາກນັ້ນແລ້ວ ກໍຍັງມີຊາວຕ່າງຊາດນີ້ ນັກທ່ອງທ່ຽວເພິ່ນກໍມາເບິ່ງເຊັ່ນກັນ ຢາກເຫັນການພັດທະນາ ຫຼືວ່າຢູ່ໃນຊ່ວງກຳລັງປັບປຸງຕ່າງໆ ຕຶກອາຄານອື່ນໆ ແລະ ສະຖານທີ່ຫ້າງຮ້ານທີ່ຢູ່ໃນນະຄອນຫຼວງວຽງຈັນ ເຊິ່ງເປັນນັກທ່ອງທ່ຽວກໍມາທ່ຽວລາວ ກໍໄດ້ມາຊົມມາເບິ່ງແບບຊີ້ ຄືທີ່ເຫັນຢູ່ໃນນີ້. ເພິ່ນກໍຢາກມາຢາມມາຊົມມາເບິ່ງເດ້. ໄປ ຂຶ້ນໄປຕໍ່ບາດນີ້. ໜຶ່ງ ສອງ ສາມ ຕອນນີ້ມາຮອດຊັ້ນທີສາມ ວັນນີ້ຈະຂຶ້ນໄປຊັ້ນທີສີ່ກ່ອນບາດນີ້. ກໍຖືວ່າຊ່ອງວິຖີລາວທົ່ວໄປ ກໍຖືວ່າເປັນໂອກາດໜຶ່ງທີ່ນຳພາຜູ້ຊົມມາຮັບຊົມແບບຊີ້ແຫຼະ. ຂຶ້ນໄປຊັ້ນທີສີ່ກ່ອນ ຂຶ້ນໄປຈົນສຸດຊັ້ນດາດຟ້າເດີຜູ້ຊົມເດີ ກໍສາມາດຂຶ້ນມາໄດ້. ນີ້ຂຶ້ນມາເທິງນີ້ ແນມລົງໄປແຮງງາມເດ້ບາດນີ້. ເອີ ທີ່ໂທ້ ຄິດວ່າໄດ້ເບິ່ງໝົດເລີຍ ມຸມທາງເບື້ອງຫຼັງພາກຊັ້ນ ເຫັນບໍ່? ງາມ. ບາດນີ້ຈະຂຶ້ນໄປເທິງພຸ້ນ ເຈົ້າຈະຂຶ້ນໄປພຸ້ນແຫຼະ. ໄປ ຍ່າງຂຶ້ນໄປຮອດຊັ້ນດາດຟ້າ. ເໝືອນໃຊ້ໂດຣນບິນເລີຍ ຜູ້ຊົມເອີຍ ເຫັນບໍ່? ໂອ້ ມາຊັ້ນທີສີ່ນີ້ ຄືວ່າ ຕອນນີ້ຂຶ້ນມາຮອດຊັ້ນທີສີ່ ສັງເກດເບິ່ງວ່າ ຄືວ່າທີ່ບໍ່ໄດ້ເປີດເທົ່ານີ້ ໄປ. ຈະຂຶ້ນໄປຊັ້ນທີຫ້າ ຫຼືວ່າເປັນຊັ້ນດາດຟ້າ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນີ້. ສວຍງາມຍາມແລງ ກໍຈະເຫັນອັນນ່າ ຈຸດນີ້ເພິ່ນ ເຫັນບໍ່ ພາຍຫຼັງກໍ່ສ້າງສຳເລັດນີ້ ພໍແນມລົງໄປ ໂດຍສະເພາະເປັນກາງຄືນນະ ເພິ່ນໄດ້ໄຕ້ໄຟໃສ່ ສອດໃສ່ ສາດໃສ່ ສວຍງາມນັ້ນເອງ. ພຸ້ນ ຖ້າແນມໄປພຸ້ນກໍຈະເຫັນຕຶກໂຮງແຮມ ໄປພຸ້ນທາງ ເຫັນຢູ່ພຸ້ນກໍຈະເປັນເຂດເສດຖະກິດບຶງທາດຫຼວງທີ່ເຫັນຢູ່ໃນນີ້ ນີ້ ສັງເກດເຫັນຫຼັງຄາສີແດງຕຶກນ້ອຍໆຢູ່ພຸ້ນ. ໄປ ຕອນນີ້ຂຶ້ນມາຮອດຊັ້ນດາດຟ້າລະ ຊັ້ນຫ້າລະ. ອໍ ໂອ້ ຈຸດສຸດນີ້ ບັດນີ້ຈະມີທາງລົງຢູ່ນີ້ເຊັ່ນກັນເດ້ ທາງເບື້ອງໜ້ານີ້ ມີທາງລົງ. ກໍຖືວ່າຢູ່ໃນຊັ້ນທີຫ້ານີ້ ເພິ່ນກໍບໍ່ໄດ້ເປີດອາຫານຫຼາຍປານໃດ ເພາະວ່າມັນຄົນບໍ່ຫຼາຍເດ້. ນີ້ເປັນທາງລົງນີ້ ລົງໄປນີ້ ບັດລົງ ບໍ່ລົງນີ້ ເຮົາກໍຍ່າງໄປລົງທາງເບື້ອງໜ້າກໍໄດ້ ມີຫຼາຍທາງລົງຢູ່ຜູ້ຊົມເອີຍ. ກໍໄດ້ວ່າຂຶ້ນມານີ້ ມາສູບອາກາດ ມາເບິ່ງບັນຍາກາດຊັ້ນດາດຟ້າຢູ່ທີ່ພາກຊັ້ນນະຄອນຫຼວງວຽງຈັນ. ອໍ ໂທ້ ປູ້ ສວຍງາມຍາມແລງ ເຫັນບໍ່? ນູ່ນ ພາກຊັ້ນ ເຫັນບໍ່? ປາຍບັກໃຫຍ່ຢູ່ທາງນັ້ນ ກໍຈະແນວໄປ. ນອກຈາກນັ້ນແລ້ວ ໂອ້ ທາງເບື້ອງຫຼັງນີ້ກໍຖືວ່າເປັນອີກໜຶ່ງ ກໍຊ່ອງວິຖີລາວທົ່ວໄປ ກໍເປັນຄັ້ງທຳອິດໄດ້ທີ່ໄດ້ຂຶ້ນມາຢູ່ໃນຊັ້ນດາດຟ້າ ແລ້ວກໍແນມລົງໄປ. ສັງເກດເບິ່ງທາງນີ້ກໍຈະເປັນຫ້ອງການ ຫ້ອງການຢູນນານ Construction ນີ້ເຫັນບໍ່? ກໍເອີ້ນວ່າ Investigating Construction and Investment ນີ້ Holding ນະ ກໍຈະເປັນຫ້ອງການຂອງເພິ່ນຢູ່ໃນຈຸດນີ້ ກໍຖືວ່າເປັນບໍລິສັດຢູນນານ ຈາກ ສປ ຈີນ ທີ່ວ່າຢູ່ໃນທາງເບື້ອງຫຼັງ. ໃນສ່ວນທາງເບື້ອງນີ້ກໍຈະເປັນຫໍພັກ ຫໍພັກພະນັກງານ ຫຼືວ່າຜູ້ຮັບເໝົາກໍ່ສ້າງຫັ້ນແຫຼະ ກໍຊິແມ່ນປະມານນີ້. ໃນຈຸດເບື້ອງນີ້ກໍຖືວ່າ ສັງເກດເບິ່ງເຫັນບໍ່ ກໍຍັງມີເປັນແກັດເປັນຫຍັງເປັນຈຸດຫັ້ນ ເພິ່ນກໍໄດ້ມີການ ເກັບມ້ຽນ ບາງແກັດກໍຍັງບໍ່ທັນໄດ້ແກະ ກໍຈະເປັນເຄື່ອງອຸປະກອນປະກອບຢູ່ໃນເຄື່ອງລີດນີ້ແຫຼະ. ສວຍງາມຍາມແລງຜູ້ຊົມເອີຍ. ກໍຖືວ່າຊ່ອງວິຖີລາວທົ່ວໄປກໍພະຍາຍາມຈະເກັບພາບໃນແຕ່ລະໄລຍະມາໃຫ້ຜູ້ຊົມໄດ້ຮັບຊົມ. ກ່ອນອື່ນຕ້ອງຂໍຂອບໃຈຫຼາຍໆ ບໍ່ວ່າຈະເປັນພາບວິດີໂອງານຕ່າງໆ ຢູ່ທີ່ນະຄອນຫຼວງວຽງຈັນ ຈຸດສະຖານທີ່ທ່ອງທ່ຽວ ແລະ ອື່ນໆ ຕ້ອງຂໍຂອບໃຈຫຼາຍໆທີ່ສະໜັບສະໜູນມາດ້ວຍດີຕະຫຼອດເດີຜູ້ຊົມເດີ. ກໍຖືວ່າຊ່ອງວິຖີລາວທົ່ວໄປກໍພະຍາຍາມຈັດສັນມາໃຫ້. ໄປ ເດີນທາງຕໍ່ໄປບັດນີ້. ບັດນີ້ກໍຈະໄດ້ລົງໄປລຸ່ມພຸ້ນແຫຼະບັດນີ້ນະ. ໄປ ລົງໄປລຸ່ມ ລົງໄປເບື້ອງນີ້ ທາງເບື້ອງໜ້ານີ້ ລົງໄປນີ້. ບໍ່ເປັນຫຍັງ ກະເຂົ້າໃຈເພິ່ນຢູ່ ບໍ່ເປັນຫຍັງ ອັນນີ້ເຮົາອະທິບາຍສູ່ກັນຟັງຊື່ໆ. ເຂົ້າໃຈເພິ່ນຢູ່ ຜູ້ຂາຍເພິ່ນກະຢາກໄດ້ຫຼາຍຢູ່ແລ້ວ ແຕ່ເຈົ້າຂາຍເລື້ອຍໆ ເພິ່ນມີຄົນເອົາ ແຕ່ສຳລັບອ້າຍ ອ້າຍບໍ່ຕົກລົງເອົາເນາະ ຕົວຢ່າງຊະ ແຕ່ເຮົາຈ້າງຜູ້ອື່ນເອົາ ຄັນວ່າແມ່ນອ້າຍ ລ້ານຫ້າແລ້ວແມ່ນເລີ່ມຈ່າຍເລີຍ. ໄປ ບັດນີ້ກໍຈະເດີນທາງລົງໄປແລ້ວ ບັດນີ້ອອກຈາກຊັ້ນທີ 4 ແລ້ວ. ຕອນນີ້ຂ້າພະເຈົ້າໄດ້ລົງມາຮອດຊັ້ນທີ 4. ທີ່ຈິງແລ້ວລົງມາທາງໃໝ່ກໍໄດ້ ໄປທາງໃໝ່ກໍໄດ້ນີ້ ບໍ່ຢາກກັບທາງເກົ່າ. ນີ້ເປັນທາງລົງສະດວກສະບາຍ ກວ້າງຂວາງ ຜູ້ຊົມເອີຍ. ກໍຖືວ່າເພິ່ນກໍໄດ້ມີການອະນາໄມຕະຫຼອດ ກໍເປັນອີກໜຶ່ງຫ້າງຮ້ານທີ່ມີຊື່ສຽງໂດ່ງດັງ. ລົງມາຮອດຊັ້ນທີ 3 ແລ້ວ ກໍຖືວ່າຍັງມີບໍ່ຫ້າງຮ້ານເພິ່ນຂາຍເຄື່ອງຢູ່ເບິ່ງ. ກໍຖືວ່າມາທຽບແລ້ວກໍຄົນມັນບໍ່ຫຼາຍເດີຜູ້ຊົມ ມັນກໍເລີຍເຮັດໃຫ້ເປັນແບບຊີ້ຫັ້ນນະ. ພົນລະເມືອງບໍ່ຫຼາຍ ກໍເລີຍວ່າບາງຈຸດບາງໝ່ອງກໍເປັນວ່າງໆໄປ. ທີ່ຈິງແລ້ວເຂົ້າໄປໃນນີ້ກໍຈະມີຫ້າງຮ້ານເພິ່ນເປີດລະ ໃນແຕ່ລະຊັ້ນ. ບັດນີ້ຂ້າພະເຈົ້າຈະເຂົ້າໄປ ຈະພາຜູ້ຊົມເຂົ້າໄປເບື້ອງໃນບໍ. ນີ້ກໍຈະເປັນຮ້ານ ກໍຖືວ່າຈະມີການອັບເດດນີ້ ເຂົ້າໄປນີ້ກໍໄດ້ນີ້ ອອກໄປນີ້ ເຂົ້າໄປນີ້ໄດ້ສະບາຍ. ນີ້ກໍຈະເປັນຊັ້ນທີ 3. ຕົວນີ້ເພິ່ນປິດປະຕູ ປິດປະຕູເຂົ້າ. ຕົວນີ້ເພິ່ນໃສ່ກະແຈ ຖ້າວ່າໃສ່ກະແຈ ເຮົາຈະໄປເຂົ້າພຸ້ນກໍໄດ້ນີ້ ມີຫຼາຍຈຸດເດີຜູ້ຊົມ ໄປເຂົ້າທາງເບື້ອງນັ້ນລະ ເລາະເອົາໄປທາງຮ້ານອາຫານ. ພາຍຫຼັງທີ່ຮັບຊົມໃນຂອບເຂດບໍລິເວນຮອບນອກ ບັດນີ້ຈະພາຜູ້ຊົມໄປເບິ່ງເບື້ອງໃນພາກຊັ້ນວ່າຈະເປັນແນວໃດ ພາຍຫຼັງທີ່ມີການເປີດກອກໆ ເມກາມໍ ເມກາປະຕູໄຊເກີດຂຶ້ນຫັ້ນນະ. ສະຖານທີ່ຫ້າງຮ້ານຢູ່ໃນພາກຊັ້ນຈະເປັນແນວໃດ ຄຶກຄື້ນຄືເກົ່າບໍ່? ໄປເບິ່ງເບິ່ງນຳກັນ. ຢູ່ນີ້ກໍເປັນຊັ້ນທີ 3 ອັນນີ້ຈະເຂົ້າໄປ. ນີ້ເພິ່ນໃສ່ກະແຈບໍ່? ໂອ້ ຍັງໃສ່ກະແຈ. ໂອ້ ເປີດລະ. ນີ້ເຂົ້າມາໃນ ໂອ້ ນີ້ກໍຖືວ່າເຂົ້າມາທາງເບື້ອງໃນນີ້ກໍຈະເປັນຈຸດເບື້ອງນີ້ເດ້ຜູ້ຊົມ ຊັ້ນທີ 3 ພາກຊັ້ນຈະເປັນບ່ອນຫຼິ້ນເດັກນ້ອຍ ນີ້ເຫັນບໍ່? ຖືວ່າເຂົ້າມາໃນກໍແອເຢັນສວຍໆແຫຼະ ເບື້ອງຫຼິ້ນຂອງເດັກນ້ອຍເດີ ກໍຖືວ່າພາລູກພາຫຼານມາຫຼິ້ນໄດ້ຢູ່ນີ້ ເປັນການບໍລິການຂອງເພິ່ນ. ກໍຖືວ່າທາງຂ້າພະເຈົ້າກໍເຄີຍໄດ້ພາລູກມາຫຼິ້ນເທື່ອໜຶ່ງແລ້ວແຫຼະ ໃນຈຸດສະຖານທີ່ແຫ່ງນີ້. ເຫັນບໍ່? ເປັນບ່ອນຫຼິ້ນເດັກນ້ອຍໂດຍສະເພາະ ເຫັນເຈົ້ານີ້ ເປັນຊັ້ນທີ 3 ບັດນີ້ກໍຈະລົງໄປຊັ້ນທີ 1 ບັດນີ້. ກໍນັ້ນກໍເປັນການນຳສະເໜີ ກໍຖືວ່າຫຼັກໆກໍແມ່ນຈະພາຜູ້ຊົມມາເບິ່ງຈຸດທີ່ເພິ່ນຕິດຕັ້ງບ່ອນຫຼິ້ນເດັກນ້ອຍທີ່ຢູ່ເບື້ອງຫຼັງພາກຊັ້ນນັ້ນເອງ. ບັດນີ້ກໍຈະໄດ້ລົງໄປທາງເບື້ອງລຸ່ມແລ້ວບັດນີ້ ໄປຊັ້ນທີ 2. ຈະໄປຂີ່ຄັນໄດເລື່ອນ ນີ້ເປັນຄັນໄດເລື່ອນ. ກໍຕອນນີ້ເດີນທາງລົງໄປຊັ້ນທີສອງ ນີ້ກໍຈະເປັນຊັ້ນທີສອງ ຊັ້ນທີສອງ ແລ້ວກໍຊັ້ນທີໜຶ່ງຢູ່ລຸ່ມພຸ້ນ ເປັນຊັ້ນໜຶ່ງ ອັນນີ້ຊັ້ນທີສອງຕົວ ຄືວ່າເປັນມິດໆ ຈະມາຫຼາຍຄົນ ຫຼືວ່າໄປຕຶກໃໝ່ບໍ ໄປຫ້າງຮ້ານໃໝ່ ໄປເຫີຫ້າງໃໝ່ ກອກໆ ເມກາປະຕູໄຊພຸ້ນບໍ ກໍຖືວ່າຊົມໄປນຳກັນ. ບັດນີ້ຈະໄປທາງອັນນີ້ ລົງໄປເລື້ອຍໆ ບັດນີ້ຊັ້ນທີສອງ ບັດນີ້ຈະລົງໄປຊັ້ນທີໜຶ່ງ. ບັດນີ້ຈະລົງໄປຊັ້ນທີໜຶ່ງ ບັດນີ້ຊັ້ນທີໜຶ່ງ ນີ້ກໍເລີ່ມມີຜູ້ຄົນມາ ເພາະວ່າມັນເປັນມື້ປົກກະຕິເດ້ ຖ້າໄປເປັນມື້ແບບອັນນ່າ ຈະມີງານອັນນ່າ ຂາຍສິນຄ້າຕ່າງໆ ກໍຈະມີຜູ້ຄົນຫຼາຍກວ່ານີ້. ຄືວ່າໃນແຕ່ລະເທື່ອກໍສາມາດໄປຮັບຊົມຍ້ອນຫຼັງໄດ້ ກໍຊ່ອງວິຖີລາວທົ່ວໄປ ກໍໄດ້ມີການອັບເດດແຕ່ລະໄລຍະມາໃຫ້ຜູ້ຊົມໄດ້ຮັບຊົມນັ້ນເອງ. ນີ້ ຕອນນີ້ລົງມາຮອດຊັ້ນທີໜຶ່ງເປັນທີ່ຮຽບຮ້ອຍ. ໃນສ່ວນຊັ້ນໃຕ້ດິນຫັ້ນກໍຈະເປັນອັນນ່າ ຫ້າງຮ້ານຄ້າຂາຍປະເພດຂອງກິນ ແລະວ່າຮ້ານອາຫານຕ່າງໆ ຢູ່ໃນຊັ້ນໃຕ້ດິນນັ້ນເອງ. ບາດນີ້ຈະລົງໄປຊັ້ນໃຕ້ດິນບໍ ຫຼືວ່າແນວໃດ? ນີ້ກໍຈະເປັນທາງອອກ. ຈະປາທາງເບື້ອງນີ້ອີກຈັກໜ້ອຍກ່ອນ ຫຼັງຈາກນັ້ນກໍຈະໄດ້ເດີນທາງກັບບ້ານລະ ຜູ້ຊົມເອີຍ. ນີ້ລົງໄປນີ້ກໍຈະເປັນຊັ້ນໃຕ້ດິນ ເປັນບ່ອນຂາຍອາຫານ. ຂ້າພະເຈົ້າຈະບໍ່ລົງໄປລະ. ບັດນີ້ກໍຈະໄດ້ກັບກ່ອນຜູ້ຊົມ ກໍຖືວ່າໄດ້ເດີນມາຊົມຮອດຈຸດເກົ່າລະ ບາດນີ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງ. ນີ້ ບັດນີ້ກໍຈະອອກໄປ ເປັນໄປບ່ອນຈຸດ ບ່ອນຝາກລົດ ກໍຖືວ່າສະດວກສະບາຍແຫຼະ. ເຮົາມາຢູ່ໃນແຕ່ລະຈຸດຫ້າງຮ້ານຕ່າງໆ ຢູ່ໃນນະຄອນຫຼວງວຽງຈັນ ບໍ່ວ່າແຕ່ຢູ່ຈຸດອື່ນ ເພິ່ນກໍຮັບຝາກລົດ ເພື່ອສະດວກ ຢ້ານລົດເສຍເດ້. ນີ້ກໍຈະເຫັນເປັນຈຸດໃນຊັ້ນເທິງໆ ບໍ່ ສັງເກດສວຍງາມ ທາງເພດານຂຶ້ນມາ ໃນແຕ່ລະຊັ້ນສັງເກດເບິ່ງ ສວຍງາມບໍ່ຜູ້ຊົມ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ຕອນນີ້ຂໍລາໄປກ່ອນ.